ວັນທີ 28 ເມສາ 2026 ນີ້ ຢູ່ທີ່ໂຮງຮຽນມັດທະຍົມຕອນຕົ້ນໂພສີ ເມືອງປາກຊັນ ໄດ້ຈັດພິທີປະກາດເປັນໂຮງຮຽນຕົວແບບຄຸນນະພາບຂັ້ນແຂວງຂອງແຂວງບໍລິຄຳໄຊ. ເປັນກຽດເຂົ້າຮ່ວມໃນພິທີ ໂດຍມີທ່ານ ລົມ ແພງສຸກ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ສຸລິຍາ ລາຊະບົວສີ ປະທານຄະນະກຳມະການປົກຄອງເມືອງປາກຊັນ, ມີອຳນວຍການໂຮງຮຽນ, ຄູອາຈານ ພ້ອມດ້ວຍບັນດາແຂກທີ່ຖືກເຊີນ, ອຳນວຍການປົກຄອງບ້ານ, ຄະນະພັດທະນາການສຶກສາຂັ້ນບ້ານ, ສະມາຄົມພໍ່ແມ່ນັກຮຽນ ແລະ ນັກຮຽນເຂົ້າຮ່ວມ. ໃນພິທີ ທ່ານອາຈານ ອະນຸພອນ ບຸນລາວົງ ອຳນວຍການໂຮງຮຽນມັດທະຍົມຕອນຕົ້ນໂພສີ ໄດ້ຂຶ້ນລາຍງານວ່າ ໂຮງຮຽນມັດທະຍົມຕອນຕົ້ນໂພສີ ຕັ້ງຢູ່ບ້ານໂພສີ ເມືອງປາກຊັນ ແຂວງບໍລິຄຳໄຊ, ສ້າງຕັ້ງມາແຕ່ປີ 1965 ໃຊ້ຊື່ເດີມວ່າ ໂຮງຮຽນມັດທະຍົມປາກຊັນ. ປັດຈຸບັນມີອາຄານເຈັດຫຼັງ, ຫ້ອງຮຽນ 16 ຫ້ອງ, ຄູສອນ 29 ຄົນ ແລະ ນັກຮຽນທັງໝົດ 542 ຄົນ, ຍິງ 277 ຄົນ, ຮັບນັກຮຽນຈາກ 10 ບ້ານໃນເຂດເທດສະບານ. ການສ້າງໂຮງຮຽນຕົວແບບມີຈຸດປະສົງເພື່ອຍົກລະດັບຄຸນນະພາບການຮຽນການສອນໃຫ້ຮອບດ້ານຕາມຫ້າຫຼັກມູນການສຶກສາ ປະກອບມີ ຄຸນສົມບັດສຶກສາ, ປັນຍາສຶກສາ, ສິລະປະສຶກສາ, ພາລະສຶກສາ ແລະ ແຮງງານສຶກສາ ເພື່ອສ້າງນັກຮຽນໃຫ້ເປັນຄົນດີ, ມີຄວາມຮູ້, ຮັກຊາດ, ຮັກບ້ານເກີດເມືອງນອນ, ມີທັກສະການດຳລົງຊີວິດ. ໃນການປະເມີນຫົກດ້ານ 45 ຕົວຊີ້ວັດ, ພົບວ່າດ້ານຜູ້ຮຽນບັນລຸ 92.50 ສ່ວນຮ້ອຍ, ດ້ານການຮຽນການສອນ 97.50 ສ່ວນຮ້ອຍ, ດ້ານສະພາບແວດລ້ອມ 97.50 ສ່ວນຮ້ອຍ, ດ້ານອຸປະກອນການຮຽນການສອນ 100 ສ່ວນຮ້ອຍ ແລະ ດ້ານບໍລິຫານຄຸ້ມຄອງ 100 ສ່ວນຮ້ອຍ. ຜ່ານມາໂຮງຮຽນໄດ້ສ້າງນັກຮຽນເກັ່ງຂັ້ນເມືອງ, ຂັ້ນແຂວງ ແລະ ລະດັບຊາດຫຼາຍຄົນ, ພ້ອມທັງໄດ້ຮັບຮອງເປັນໂຮງຮຽນຕົວແບບສີຂຽວສະອາດງາມຕາ ໃນສົກຮຽນ 2024-2025 ສະທ້ອນໃຫ້ເຫັນການພັດທະນາທາງດ້ານວິຊາການ ແລະ ສະພາບແວດລ້ອມ. ໃນຕໍ່ໜ້າ, ໂຮງຮຽນຈະສືບຕໍ່ປັບປຸງຄຸນນະພາບການສຶກສາ, ຮັກສາມາດຕະຖານໂຮງຮຽນຕົວແບບ, ແກ້ໄຂບັນຫານັກຮຽນປະລະການຮຽນ, ຍົກລະດັບຄູອາຈານ ແລະ ປະສານກຳລັງຈາກພາກສ່ວນຕ່າງໆ ເພື່ອພັດທະນາໂຮງຮຽນໃຫ້ດີຂຶ້ນຢ່າງຍືນຍົງ. ໃນພິທີຍັງໄດ້ມອບຂໍ້ຕົກລົງໃບຍ້ອງຍໍໃຫ້ຄູອາຈານຜູ້ປະກອບການທີ່ມີຜົນງານດີເດັ່ນ. ໃນເວລາຕໍ່ມາກໍໄດ້ເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ໂຮງຮຽນແຫ່ງດັ່ງກ່າວ. ຈາກນັ້ນກໍໄດ້ຍ່າງທ່ຽວຊົມເບິ່ງບັນຍາກາດການວາງສະແດງຮູບພາບ, ສີໄມ້ລາຍມື, ຫົວຄິດປະດິດສ້າງ ແລະ ອື່ນໆ ຂອງນ້ອງນັກຮຽນພາຍໃນໂຮງຮຽນຕື່ມອີກ.